ເຈົ້າເນາະ ສະບາຍດີທ່ານຜູ້ຊົມ. ມື້ນີ້ໂອກາດດີ ທາງທີມງານໄຕດຳຊຳເໜືອເນາະ ໄດ້ມີໂອກາດມາທ່ຽວຊົມສວນກາເຟທຳມະຊາດຢູ່ແຫ່ງໜຶ່ງ ກໍຄືຢູ່ທາງບ້ານປຽງ ເມືອງຄູນ ແຂວງຊຽງຂວາງເນາະ. ທີມງານມາກັນມື້ນີ້ ໂອ້ ອາກາດໜາວຫຼາຍພີ່ນ້ອງເນາະ. ມາມື້ນີ້ມາຊົມສວນກາເຟທຳມະຊາດເມືອງເໜືອ ກຳລັງມາເຈີເນາະ ເພິ່ນເກັບກາເຟຢູ່ນີ້ ເປັນນ້ອງສາວຄົນງາມໆ ພີ່ນ້ອງເອີຍເນາະ ກຳລັງເກັບກາເຟ. ເກັບແຕ່ໝາກແດງບໍ່ນ້ອງສາວ? ເກັບແຕ່ໝາກແດງ. ໝາກແດງເນາະ ແດງດີເນາະ. ແດງດີ. ໝາກຂຽວບໍ່ທັນເກັບເທື່ອເນາະ. ຖ້ຳແດງເກັບບໍ່? ມາແຕ່ເຊົ້າບໍ່? ມາແຕ່ 8 ໂມງ. 8 ໂມງ. ເອົາ ມາແຕ່ກ່ອນໄກ່ເນາະ. ໄກ່ນຳຫຼັງ. ໄກ່ນຳຫຼັງ. ເຈົ້າ ເຈົ້າ. ຈັກໂມງນີ້ຈັ່ງຊິພັກຜ່ອນນີ້? 1 ໂມງແລ້ວພັກ. 1 ໂມງພັກເນາະ. ໄດ້ຫຼາຍແລ້ວບໍ່? ມື້ນີ້ໄດ້ຫຼາຍແລ້ວບໍ່? ໄດ້ເປົາໜຶ່ງແຫຼະ. ໂອ້ ໄດ້ເປົາໜຶ່ງເນາະ ປະມານ 50 ກິໂລເນາະ. ປະມານ 50 ກິໂລ. ໄປບ່ອນອື່ນບາດນີ້. ຂອບໃຈເດີນ້ອງສາວເດີ. ເຈົ້າ. ເອົາ ກາເຟງາມຫຼາຍພີ່ນ້ອງເນາະ. ມາສຳຜັດຕົວຈິງໃນປ່າກາເຟທຳມະຊາດເມືອງເໜືອພີ່ນ້ອງ. ໜາວ ມັນບໍ່ແມ່ນໜາວ ມັນເຢັນຢູ່ພີ້ນະ. ຕໍ່ໄປຊິພາທ່ານຜູ້ຊົມຜູ້ຟັງ FC ເອັຟຄັບທັງຫຼາຍເນາະ ມາສຳພາດກັບເຈົ້າຂອງສວນ ເປັນອ້າຍໃຫຍ່ໄຟແຮງ ໜ້າຕາຫຼໍ່ໆ ພີ່ນ້ອງ. ໄປສະບາຍດີພ້ອມກັນເລີຍເນາະ. ສະບາຍດີອ້າຍໃຫຍ່. ເຈົ້າ ສະບາຍດີ. ອະນຸຍາດ ຊື່ຈັ່ງໃດເນາະ? ເຈົ້າເນາະ ຂ້າພະເຈົ້າກໍຊື່ຈັນໂທເນາະ ສຸລິຍະ. ຈັນໂທ ສຸລິຍະເນາະ. ໂດຍ ໂອ້ ເຈົ້າ ເປັນເຈົ້າຂອງສວນເນາະ. ແມ່ນແລ້ວ. ເປັນເຈົ້າຂອງສວນ. ສວນຂອງອ້າຍໃຫຍ່ກວ່າໝູ່ບໍ່ ພາຍໃນບ້ານນີ້ອ້າຍ? ແລ້ວກໍຜ່ານມານີ້ກໍວ່າໃຫຍ່ກວ່າໝູ່ຫັ້ນແຫຼະ ເພາະວ່າເກັບຜ່ານມານີ້ກໍໄດ້ຫຼາຍກວ່າຊາວບ້ານເຮົານີ້ລະ. ໂອ້ ເຈົ້າ ພື້ນທີ່ກໍຫຼາຍ ຜົນຜະລິດ ຜົນໄດ້ຮັບກໍຫຼາຍກວ່າໝູ່ວ່າຊັ້ນຊະເນາະ. ເປັນຄະນະກຸ່ມຜະລິດຢູ່ພາຍໃນບ້ານນີ້ເນາະ ອ້າຍເນາະ. ແມ່ນແລ້ວ ຕິດຄະນະ. ໂອ້ ຄະນະກຸ່ມ ແລ້ວກໍບັນຊີ. ໂອ້ ເປັນບັນຊີການເງິນພ້ອມເນາະ. ບັນຊີເນາະ. ເຈົ້າເນາະ. ຂ້າພະເຈົ້າຊິອະທິບາຍໜ້ອຍໜຶ່ງເນາະ ເປັນກາເຟທຳມະຊາດເມືອງເໜືອເຮົານີ້ ເພິ່ນໄດ້ມີໂຄງການຂອງທາງພາກລັດເຂົ້າມາຊ່ວຍ ຫຼືວ່າຫາຕະຫຼາດເຂົ້າມາໃຫ້ເນາະ. ເພິ່ນໄດ້ຈັດຕັ້ງເປັນກຸ່ມຜະລິດກາເຟເມືອງຊຽງຂຶ້ນເນາະ ແລະ ທາງອ້າຍໃຫຍ່ເພິ່ນກະຕິດຢູ່ໃນຄະນະກຸ່ມຜະລິດນັ້ນ ແລ້ວກະເປັນບັນຊີການເງິນພ້ອມເນາະ. ຢາກຖາມອ້າຍໜ້ອຍໜຶ່ງ ຫຼືວ່າສຳພາດອ້າຍໜ້ອຍໜຶ່ງເນາະ. ກາເຟເຮົານີ້ມັນມີຈຸດພິເສດ ຫຼືວ່າແຕກຕ່າງຈາກບ່ອນອື່ນເປັນແນວໃດ? ຄືວ່າມີຕ່າງປະເທດເຂົ້າມາທ່ຽວມາຊົມມາເບິ່ງ ໄດ້ຊິມລົດຊາດລະນຳຮອດສວນແທ້ຫັ້ນນະເນາະ. ຢາກຖາມອ້າຍຈຸດເດັ່ນຂອງມັນນະ. ເອົາ ຈຸດເດັ່ນຂອງອັນສວນກາເຟບ້ານເຮົາເນາະ ຄືວ່າຈຸດເດັ່ນທີ່ວ່າດີຫັ້ນກໍແມ່ນປູກແບບທຳມະຊາດເນາະ ເພາະວ່າປັດຈຸບັນເພິ່ນກໍມັກທຳມະຊາດຫຼາຍ. ໂອ້ ປູກທຳມະຊາດ. ເຈົ້າ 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 ແມ່ນແລ້ວເນາະອ້າຍເນາະ. ເດັ່ນສຸດໆ ລະແມ່ນປອດສານເຄມີ. ປອດສານເຄມີ. ກິນແລ້ວອາຍຸຍືນເດີພີ່ນ້ອງເດີ. ກາເຟທຳມະຊາດ ປອດສານເຄມີ ຕ້ອງກາເຟ ປັດຈຸບັນ ບ້ານປຽງ ກາເຟເມືອງຊຽງເນາະ. ເຈົ້າ ແລ້ວຂໍອະນຸຍາດຖາມອ້າຍເນາະ ອາຊີບຕົ້ນຕໍເລີຍບໍ່ ທີ່ວ່າເຮົາປູກກາເຟນີ້? ກໍບໍ່ແມ່ນເນາະ ທີ່ຕົ້ນຕໍແທ້ແມ່ນເຮັດນາເນາະ. ໂອ້ ອັນນີ້ກໍແມ່ນເປັນ ອາຊີບສຳຮອງເນາະ. ເພາະວ່າຫຼັງຈາກເຮັດນາແລ້ວ ເກັບກ່ຽວເຂົ້າແລ້ວເນາະ ຈະຄ່ອຍມາເກັບກາເຟນະ. ມັນ ໂອ້ ໝາກມັນພໍດີ ພໍດີເນາະ ພໍດີເໝາະກັນ. ຊ່ວງນີ້ເປັນເດືອນ 12 ນີ້ ແລ້ວຈາກເອົາເຂົ້າເອົານ້ຳແລ້ວ ເຮົາມາເກັບກາເຟຫາເງິນ. ໂອ້ຍ ມີແຕ່ໄດ້ເງິນກັບໄດ້ເງິນເນາະອ້າຍເນາະ. ແມ່ນລະ. ເຈົ້າ ແລ້ວເປັນລາຍຮັບນີ້ເນາະ ຈາກກາເຟນີ້ເຮົາ ປີໜຶ່ງເຮົາໄດ້ປະມານເທົ່າໃດອ້າຍ? ແລ້ວກໍຜ່ານມານີ້ປີໜຶ່ງກໍໄດ້ຢູ່ປະມານ 12 13 ລ້ານເນາະ ປີ ຖ້າມັນໄດ້ຫຼາຍນະ ບາງປີກໍໄດ້ 9 ລ້ານ 10 ລ້ານນີ້ແຫຼະ. ໂອ້ ປີໃດເປັນເນາະ ຝົນຟ້າອາກາດອຳນວຍກໍໄດ້ປະມານ 13 ລ້ານ ປີໃດຫາກບໍ່ໄດ້ແທ້ກໍ 9 ລ້ານ 10 ລ້ານ. ໂອ້ຍ ໄດ້ດີເດ້ ເຂົ້າກໍມີກິນ ຍັງໄດ້ເງິນຈາກກາເຟປີໜຶ່ງ 9 ລ້ານ 10 ລ້ານ ກໍຖືວ່າດີເນາະ. ໂອ້ ແລ້ວນອກຈາກທີ່ວ່າມັນເປັນລາຍຮັບ ເປັນເງິນເປັນຄຳໃຫ້ເຮົາແລ້ວ ສວນກາເຟເຮົາຍັງເປັນແຫຼ່ງທ່ອງທ່ຽວອີກເນາະ. ນັ້ນຢາກຝາກໃຫ້ອ້າຍ ທີ່ວ່າເຊີນທ່ານຜູ້ຊົມທີ່ວ່າຢາກມາສຳຜັດກັບປ່າກາເຟຕົວຈິງສຽງຈິງນີ້ ເວົ້າປານນັກຮ້ອງຕົວຈິງສຽງຈິງກໍໄດ້ເນາະ ປ່າທຳມະຊາດເນາະ ຕົວຈິງ. ກໍຂໍໃຫ້ອ້າຍແນະນຳໃຫ້ທາງທ່ານນັກທ່ອງທ່ຽວເນາະ ໄດ້ມາທ່ຽວຊົມປ່າກາເຟເຮົາ ຫຼືວ່າຢາກມາຖອດຖອນບົດຮຽນແນວໃດເນາະ ໃຫ້ອ້າຍແນະນຳໜ້ອຍໜຶ່ງເນາະ. ອັນນີ້ກໍຢາກຝາກເຖິງເນາະ ຊາວເຮົາ ຊາວລາວເຮົາທົ່ວປະເທດເນາະ ບໍ່ວ່າພາຍໃນແຂວງເຮົາ ຫຼືວ່າຕ່າງແຂວງ ຄັນຜູ້ໃດຢາກມາເບິ່ງມາຊົມກາເຟບ້ານປຽງເຮົາເນາະ ກໍມາໄດ້ເນາະ. ປັດຈຸບັນນີ້ກໍແມ່ນເພິ່ນໄດ້ ເຮັດທາງມາສະດວກສະບາຍເນາະ ເຮັດທາງມາສະດວກສະບາຍແລ້ວ. ອໍ ແຕ່ວ່າຮອດສວນກາເຟເລີຍ. ເຈົ້າ ອອກຈາກເທດສະບານເມືອງຄູນມາປະມານຈັກຫຼັກອ້າຍ? 30 ກິໂລແມັດເນາະ. 30 ກິໂລແມັດເນາະ. ໂອ້ ເຈົ້າ ເຈົ້າ ກໍຖືວ່າໃກ້ເນາະ. ຂໍເຊີນເດີ ທາງທີມງານໄທດຳຊຳເໜືອກໍໄດ້ສຳພາດທາງທ່ານຈັນໂທເນາະ ເປັນເຈົ້າຂອງສວນກາເຟທຳມະຊາດເມືອງເໜືອເນາະ ເປັນແຫຼ່ງທ່ອງທ່ຽວນີ້ ແລະກໍຢູ່ໃນຄະນະກຸ່ມຜະລິດກາເຟເມືອງຊຽງເນາະ. ມາຮອດນີ້ກໍຖືວ່າໃກ້ຈະສິ້ນສຸດ ແລ້ວກໍຂໍຂອບອົກຂອບໃຈເນາະ ນຳນ້ອງທ່ານຫຼາຍທີ່ວ່າສະຫຼະເວລາໃຫ້ສຳພາດກັບທີມງານໄທດຳຊຳເໜືອພາທ່ຽວເຮົາເນາະ. ແລ້ວກໍຂໍເຊີນ ຂໍຂອບໃຈເດີອ້າຍເດີ. ເຈົ້າ ຂອບໃຈ. ກ່ອນຊິຈາກໄປເນາະ ກໍຂໍເຊີນທາງເພື່ອນທາງເຟສບຸກ ຫຼືວ່າທາງຢູທູບ ທີ່ວ່າຊົມຄລິບແລ້ວເນາະ ຢາກມາເບິ່ງມາຊົມປ່າກາເຟທຳມະຊາດ ກໍໃຫ້ກົດໄລ້ ຫຼືວ່າຄອມເມັນເຂົ້າມາເນາະ. ດຽວເຮົາຈະແນະນຳທາງມາໃຫ້ມາຊີມລົດຊາດກາເຟເນາະ ທຳມະຊາດ ທຳມະຊາດອີ່ຫຼີພີ່ນ້ອງ ປອດສານເຄມີ ລົດຊາດແຊບອີ່ຫຼີ ຢູ່ທີ່ບ້ານປຽງ ເມືອງຄູນ ແຂວງຊຽງຂວາງເນາະ ກາເຟຊຽງຂວາງເນາະ ກາເຟເມືອງຊຽງ ຈັ່ງຊີ້ເນາະພີ່ນ້ອງເນາະ. ກໍຂໍຈົບຄລິບເດີ ສະບາຍດີ. ສະບາຍດີ. ໂອ້ ລືມຊ້ຳເນາະ. ຫົວກ້ວຍເນາະ.